ຄະນະຮັບຜິດຊອບສ້າງຕາແສງຂັ້ນແຂວງສະຫວັນນະເຂດ ໄດ້ລົງຊຸກຍູ້ຕິດຕາມກວດກາດ້ານຄວາມພ້ອມຂອງການສ້າງຕັ້ງຕາແສງຢູ່ເມືອງໄຊພູທອງ. ພິທີຈັດຂຶ້ນໃນວັນທີ 3 ມີນາ 2026 ໂດຍການເປັນປະທານຂອງທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງຄຳມ່ວນ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ, ມີບັນດາແຂກຖືກເຊີນ ຕະຫຼອດເຖິງພະນັກງານຫຼັກແຫຼ່ງພາຍໃນເຂົ້າຮ່ວມ. ຕາງໜ້າຄະນະຈັດຕັ້ງແຂວງກໍໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ວ່າດ້ວຍການຍົກຍ້າຍພະນັກງານຂະແໜງການເງິນ ໄປຮັບໜ້າທີ່ໃໝ່ຢູ່ຂະແໜງການອື່ນ ປະກອບມີ ຍົກຍ້າຍທ່ານ ບຸນຄຳ ໄຊຍະແສງ ຮອງຫົວໜ້າພະແນກການເງິນແຂວງ ໄປຮັບໜ້າທີ່ໃໝ່ຢູ່ຄະນະຄຸ້ມຄອງດ່ານສາກົນນາເພົ້າ, ຍົກຍ້າຍທ່ານ ພູຊະນະ ໄຊໂກສີ ຮອງຫົວໜ້າພະແນກການເງິນແຂວງ ໄປຮັບໜ້າທີ່ໃໝ່ຢູ່ຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 3 ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຄຳມ່ວນ ວ່າດ້ວຍການແຕ່ງຕັ້ງຮອງຫົວໜ້າພະແນກການເງິນແຂວງຄຳມ່ວນ, ເຊິ່ງໄດ້ຕົກລົງແຕ່ງຕັ້ງທ່ານ ເສົານາວາ ດວງມາລາ ຫົວໜ້າຂະແໜງຄຸ້ມຄອງການບັນຊີ ແລະ ທ່ານ ມະນີວອນ ສຽງທຳ ຫົວໜ້າຂະແໜງແຜນການ ແລະ ສະຖິຕິ ເປັນຮອງຫົວໜ້າພະແນກການເງິນແຂວງຄຳມ່ວນ. ໂອກາດນີ້ ທ່ານ ສົມໃຈ ພານີຈັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານກ່າວວ່າ ການຍົກຍ້າຍແຕ່ງຕັ້ງໜ້າທີ່ພະນັກງານນຳພາຄຸ້ມຄອງໃນຄັ້ງນີ້ ແມ່ນເປັນວຽກງານທີ່ເປັນປົກກະຕິຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ເພື່ອເປັນການສ້າງຄວາມຊຳນານ, ຄວາມຮັບຮູ້ເຂົ້າໃຈຫຼາຍຂົງເຂດ, ຫຼາຍຂະແໜງການຂອງພະນັກງານ. ພ້ອມນີ້ຍັງຮຽກຮ້ອງມາຍັງບັນດາພະນັກງານສະມາຊິກພັກ ຈົ່ງມີຄວາມເຂົ້າໃຈ ແລະ ເປັນເອກະພາບໃນການຕົກລົງຂອງຂັ້ນເທິງ, ພ້ອມກັນສະໜັບສະໜູນ ແລະ ໃຫ້ການຮ່ວມມືທ່ານທີ່ໄດ້ຍົກຍ້າຍສັບປ່ຽນໜ້າທີ່ໃໝ່, ເພື່ອພ້ອມກັນຍົກລະດັບປັບປຸງວຽກງານໃຫ້ມີຄຸນນະພາບດີຂຶ້ນກວ່າເກົ່າ. ສຳລັບບັນດາທ່ານທີ່ຖືກຍົກຍ້າຍແຕ່ງຕັ້ງ ແມ່ນຕ້ອງໄດ້ມີການແລກປ່ຽນປຶກສາຫາລືກັບຜູ້ທີ່ຮັບຜິດຊອບນຳພາຊີ້ນຳໃນຜ່ານມາ ເພື່ອເສີມຂະຫຍາຍດ້ານດີ, ແກ້ໄຂບັນຫາທີ່ຍັງຄົງຄ້າງ, ພ້ອມກັນແກ້ໄຂເຮັດໃຫ້ວຽກງານໄດ້ລຸລ່ວງໄປດ້ວຍດີ, ມີການແບ່ງວຽກງານ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ສືບຕໍ່ເພີ່ມທະວີນຳພາສຶກສາອົບຮົມພະນັກງານສະມາຊິກພັກ, ພ້ອມດ້ວຍຜັນຂະຫຍາຍມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຕ່າງໆ, ຫັນເອົາມະຕິກອງປະຊຸມໃຫຍ່ຂອງພັກເປັນແຜນງານໂຄງການ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນໃຫ້ສູງຂຶ້ນ, ເອົາໃຈໃສ່ໃນການຈັດເກັບລາຍຮັບເຂົ້າງົບປະມານໃຫ້ບັນລຸ ແລະ ລື່ນແຜນການ, ເອົາໃຈໃສ່ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ເປັນແບບຢ່າງທີ່ດີໃນການເຮັດໜ້າທີ່ຢ່າງເຕັມພາລະບົດບາດ, ເຕັມຄວາມສາມາດຂອງຕົນເອງ, ເພື່ອພ້ອມກັນພັດທະນາອົງກອນ, ພັດທະນາວຽກງານ ໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.